ໂອ້ ເຮົາລືມເດ້ ຕອນນີ້ຍ່າງບໍ່ຖືກທາງແລ້ວ ຍ່າງບໍ່ຖືກເບື້ອງແລ້ວ. ພໍ່ຄຳໄຊເນາະ. ດຽວກັບກ່ອນ ລືມ ໃຫ້ມັນຖືກທາງກ່ອນ. ຢູ່ໄທນີ້ຂັບລົດທາງຊ້າຍເນາະ. ແມ່ນ ແມ່ນ. ລືມຄິດອອກນະ ເມື່ອກີ້ບ່າວຫຼັງພາກັນຍ່າງໄປດ້ານຂວາ. ດຽວບ່າວຫຼັງໃຫ້ເບິ່ງຂອບທາງຢູ່ປະເທດໄທເນາະ ຄວາມໜາ 4 ນິ້ວເນາະ. ປາໂທ້ 4 ນິ້ວ. ຕອນນີ້ກໍໄດ້ຢູ່ທີ່ບ້ານປຽງຊໍເນາະ ອຳເພີສະເຫຼີມພະກຽດ ຢູ່ຈັງຫວັດນ່ານເນາະ. ມື້ນີ້ກໍເປັນຄັ້ງແລກຂອງບ່າວຫຼັງທີ່ໄດ້ມາທ່ຽວຢູ່ໄທເປັນຄັ້ງແລກ ແລ້ວກໍເປັນຄັ້ງແລກທີ່ໄດ້ມາເຫັນອ້າຍບ່າວເທັກເນາະ ມາຈາກຊ່ອງຢູ່ດອຍເນາະ. ມື້ນີ້ກໍເປັນຄັ້ງແລກທີ່ໄດ້ມາຮ່ວມງານກັນເນາະ ແລ້ວກໍຈະພາກັນຍ່າງທ່ຽວຊົມແຖວໝູ່ບ້ານປຽງຊໍເນາະ ວ່າແມ່ນບໍ່? ແມ່ນແຫຼະ. ປຽງຊໍເນາະ. ບ້ານປຽງຊໍ. ຕອນນີ້ຢູ່ຮ້ານນີ້ ທີ່ພັກປຽງຊໍ ໜ້າຈະໄປດ້ານຊ້າຍມືເນາະ. ອໍ ໜ້າຈະແມ່ນບ້ານພັກເນາະ. ພາສາໄທວ່າທີ່ພັກເນາະ ພາສາລາວໜ້າຈະວ່າບ້ານພັກນະ. ທີ່ພັກປຽງຊໍ ລະບຽງດາວເນາະ. ບ່າວຫຼັງອ່ານພາສາໄທນີ້ກະໄດ້ຢູ່ເນາະ ຮູ້ພາສາໄທຢູ່. ດຽວພວກເຮົາຈະພາກັນຍ່າງໄປຫຼິ້ນດ້ານນີ້ເນາະ ໄປເດີນທ່ຽວນຳ. ບໍ່ຮູ້ວ່າພີ່ນ້ອງທ່ານໃດເນາະ ທີ່ຕິດຕາມບ່າວຫຼັງນະ ໄດ້ຢູ່ໝູ່ບ້ານແຫ່ງນີ້ຫຼືບໍ່ເນາະ. ອັນນີ້ຈະເປັນໝູ່ບ້ານປຽງຊໍ ຢູ່ອຳເພີສະເຫຼີມພະກຽດເນາະ ຢູ່ຈັງຫວັດນ່ານນະ. ເບິ່ງເສັ້ນທາງນີ້ ປາໂທ້ ດີແທ້ດີວ່າເນາະ. ຂະໜາດວ່າເປັນເສັ້ນທາງຢູ່ຕຳບົນ ຢູ່ເຂດໝູ່ບ້ານແບບນີ້ນະ ກໍຍັງວ່າດີຂະໜາດນີ້ເນາະ. ຖ້າໄປເຫັນໃນເມືອງຢູ່ປະເທດໄທນີ້ ໜ້າຈະດີກວ່ານີ້ອີກຕື່ມ. ມື້ນີ້ກໍພາມາເບິ່ງເຮືອນຊານບ້ານຊ່ອງ ເບິ່ງຂອງພີ່ນ້ອງຊາວໄທເນາະ ວ່າເປັນຈັ່ງໃດເນາະ. ປາໂທ້ ບັນຍາກາດນີ້ງຽບເລີຍເນາະ ຢູ່ບ້ານນີ້. ໝູ່ບ້ານປຽງຊໍນີ້ກໍຕັ້ງຢູ່ເຂດດອຍນີ້ເນາະ ຍັງບໍ່ທັນຢູ່ໃນຕົວເມືອງເທື່ອນະ. ໂອ້ ນີ້ຍັງເຫັນປ້ຳນ້ຳມັນຂະໜາດນ້ອຍຢູ່ນີ້ ບ່ອນເຂົາເຈົ້າຂາຍນ້ຳມັນ. ໂອ້ ດ້ານນີ້ມີໂຮງຮຽນ. ແມ່ນໂຮງຮຽນບໍ່ນີ້? ໂອ້ ແມ່ນໂຮງຮຽນເນາະ. ອັນນີ້ແມ່ນໂຄງການນ້ຳອຸປະໂພກນີ້ບໍ ບໍລິໂພກນີ້ ໝູ່ບ້ານປຽງຊໍນີ້. ຢູ່ບ້ານບ່າວຫຼັງບໍ່ເຄີຍເຫັນແບບນີ້ຈັກເທື່ອເນາະ. ອໍ ໂທ້ ເສັ້ນທາງເບິ່ງເນາະ ຂະໜາດວ່າເສັ້ນທາງຢູ່ເຂດດອຍນະ ຍັງດີຂະໜາດນີ້ແລ້ວ. ຍອມຮັບເລີຍ ເລື່ອງເສັ້ນທາງນີ້ຢູ່ໄທນີ້ດີຂະໜາດເນາະ. ໂອ້ ນີ້ຈະເປັນໂຮງຮຽນ ໂຮງຮຽນບ້ານປຽງຊໍ. ບໍ່ຮູ້ວ່າບ່າວຫຼັງອ່ານພາສາໄທຖືກຫຼືບໍ່. ດຽວບ່າວຫຼັງຈະລອງອ່ານພາສາໄທໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນວ່າ ໂຮງຮຽນບ້ານປຽງຊໍ ໂຄງການຫຍັງ ໂຄງການຮຽນ ພະແມ່ນວ່າ ພະລາຊະດຳລິເນາະ ພະລາຊະດຳລິ ສົມເດັດ ສົມເດັດ ນິຖາລາຊເຈົ້າ. ບໍ່ໄດ້ລະ ຕົວຍາກໜ້ອຍໜຶ່ງ ພະເທບລັດຕະນະ ອ່ານບໍ່ຖືກນີ້ FC ຫົວຂ້ອນນະ. ເຂົ້າໄປໄດ້ບໍ່ເນາະ? ບໍ່ເຂົ້າເນາະ ຢູ່ນອກນີ້ເນາະ. ບ່າວຫຼັງຈະຢູ່ນອກເນາະ ຈະບໍ່ກ້າເຂົ້າໄປນະເນາະ. ປ້າ ໂຮງຮຽນນີ້ກວ້າງແທ້ກວ້າງວ່າເນາະ. ໂອເຄເນາະ ຕອນນີ້ພວກເຮົາວ່າຈະພາກັນຍ່າງໄປເບິ່ງຈຸດຊົມວິວເນາະ ຈຸດຊົມວິວຂອງ ແຕ່ກໍບໍ່ຮູ້ວ່າຈະຢູ່ໄກຫຼືບໍ່ນະ. ເປັນຣີສອດບໍ່? ໂອ້ ເຮົາລືມເດ້. ຕອນນີ້ຍ່າງບໍ່ຖືກທາງແລ້ວ ຍ່າງບໍ່ຖືກເບື້ອງແລ້ວ. ບ່າວຫຼັງລືມວ່າປະເທດໄທກັບປະເທດລາວນີ້ ເວລາເຮົາແລ່ນລົດຂັບລົດ ຈະຢູ່ຕ່າງກັນເນາະ. ກັບພໍ່ຄຳໄຊເນາະ. ດຽວກັບກ່ອນ ລືມ ໃຫ້ມັນຖືກທາງກ່ອນ. ຈະຕ້ອງຍ່າງປາກຊາຍເນາະ. ໂອ້ ຢູ່ໄທນີ້ຂັບລົດທາງຊ້າຍເນາະ. ແມ່ນ ແມ່ນ. ລືມຄິດອອກນະ ເມື່ອກີ້ບ່າວຫຼັງພາກັນຍ່າງໄປດ້ານຂວາ ນຶກວ່າຢູ່ປະເທດລາວ ລືມຄິດອອກ. ພໍດີເຫັນລົດຈັກເຂົາເຈົ້າຂີ່ກາຍໄປເມື່ອກີ້ ຈຶ່ງຄິດອອກຫັ້ນນະ ລືມຕົວໄປເນາະ. ຕົວນີ້ຈະເປັນວັດ. ດຽວບ່າວຫຼັງໃຫ້ເບິ່ງຂອບທາງຢູ່ປະເທດໄທເນາະ ຄວາມໜາ 4 ນິ້ວເນາະ. ປາໂທ້ 4 ນິ້ວ ປູທາງນີ້ ຢູ່ຊັ້ນເທິງນີ້ 4 ນິ້ວ ຍັງບໍ່ໄລ່ອັນໂຕລຸ່ມນີ້. ຢູ່ລຸ່ມນີ້ກໍປູຫີນຕື່ມເນາະ ຢູ່ປູຫີນຕື່ມ ແລ້ວກໍດ້ານເທິງລາດຢາງນີ້ກໍ 4 ນິ້ວເລີຍ ຄວາມໜານີ້. ແບບນີ້ລົດບັນທຸກມານີ້ສະບາຍຫາຍຫ່ວງເນາະ 100 ໂຕນນີ້ມາເລີຍ. ແຕ່ໜ້າຈະບໍ່ມີລົດບັນທຸກ 100 ໂຕນມາທ່ຽວເສັ້ນທາງນີ້ນະ ເພາະວ່າຢູ່ເຂດດອຍເນາະ. ຂະໜາດວ່າເສັ້ນທາງເຂດດອຍຍັງດີຂະໜາດນີ້ແລ້ວ ຖ້າເປັນເສັ້ນທາງໃນເມືອງນີ້ຕ້ອງດີຫຼາຍກວ່ານີ້ເນາະ ຢູ່ໄທນະ. ອັນນີ້ກໍຈະເປັນຈຸດຊົມວິວເນາະ. ປາດໂທ້ ໂອ້ ໄປທາງນັ້ນບໍ? ຮູ້ທາງໄປບໍ່ທາງນັ້ນນະ? ຮູ້ທາງໄປບໍ່? ບໍ່ຮູ້ອະ. ອັນນີ້ມັນຣີສອດບໍ່ນີ້ນະ? ບ່າວຫຼັງມາເຫັນນີ້ມັນແມ່ນຣີສອດຫຼືບໍ່ ແມ່ນຫຍັງນີ້? ງາມເນາະ. ເປັນພັກຢູ່ຣີສອດນີ້ຄືນໜຶ່ງໜ້າຈະດີຢູ່. ປາດໂທ້ ເຮືອນຫຼັງນີ້ນີ້ງາມຂະໜາດເລີຍ ຖືກໃຈບ່າວຫຼັງເນາະ ເຮືອນຫຼັງນີ້. ໂອ້ ເຮືອນຫຼັງນີ້ນີ້ຍັງຄືເຮືອນຂອງອັນພີ່ນ້ອງຊົນເຜົ່າກຸມມຸຢູ່ລາວເນາະ ຫຼັງນີ້ຄືກັນເລີຍ. ເບິ່ງເນາະ ມີຟືນຢູ່ກ້ອງລ່າງເຮືອນແບບນີ້ ຄ້າຍຄືກັນເນາະ. ປາດໂທ້ ອ້າຍບ່າວເທັກເຮົາໄປຂຶ້ນຈຸດຊົມວິວແລ້ວ. ດຽວຈະຂຶ້ນໄປຈຸດຊົມວິວເບິ່ງເນາະ. ໂອ້ ເຫັນໝົດເລີຍເນາະ ຢູ່ນີ້ເນາະ ເຫັນໝົດເລີຍ. ອຸ້ຍ ບໍ່ຫັກຕິ? ບອມມັນລົງແລ້ວ ສອງຄົນ ຄືເປັນຕາຢ້ານໄວ້ ລືມສັງເກດອະ. ຕອນນີ້ບ່າວຫຼັງກັບບ່າວເທັກພາກັນຂຶ້ນມາຈຸດຊົມວິວ ລືມເບິ່ງໄມ້ນະ ເມົາແຕ່ເບິ່ງວິວເນາະ. ລືມເບິ່ງໄມ້ເລີຍ. ໂອ້ ແຕ່ຂຶ້ນມານີ້ລົມພັດເຢັນຂະໜາດນີ້. ນີ້ເຮືອນຫຼັງນີ້ຂ້ອຍເບິ່ງງາມນະ. ຫຼັງໃດ? ນີ້ຫຼັງສີແດງນີ້ນະ ບ່ອນແປະທາງລົດໃຫຍ່ນະ. ອໍ ໂຕມຸງສີຟ້ານີ້ຫວາ? ແມ່ນແຫຼະ ສັງກະສີສີຟ້າ. ເບິ່ງແມ່ນຄ້າຍຄືແບບອັນເຮືອນສະໄໝແຕ່ກີ້ເລີຍນະ. ແຕ່ສະໄໝແຕ່ກີ້ຂອງຂ້ອຍບໍ່ແມ່ນອັນນີ້ນະ ສະໄໝແຕ່ກີ້ຂອງຂ້ອຍຄືແນວນີ້ນະ. ແບບມີລະບຽງອອກມາຈັ່ງນັ້ນນະ. ດຽວນີ້ເຮືອນຜູ້ໃດກໍບໍ່ມີແລ້ວລະບຽງນະ. ປາດ ເຮົາຂຶ້ນມານີ້ ໝູ່ບ້ານເຂົາເຈົ້ານີ້ກວ້າງຂະໜາດເລີຍ. ເມື່ອກີ້ພວກເຮົາບໍ່ໄດ້ຍ່າງເຂົ້າໄປໃນໝູ່ບ້ານເຂົາເຈົ້າເນາະ ພຽງແຕ່ຍ່າງຜ່ານເສັ້ນທາງກາງບ້ານໄປນະ ເພາະວ່າຈະເຂົ້າໄປໃນແຖວບ້ານເຂົາຢ້ານເນາະ ບໍ່ກ້າໄປ. ເມື່ອກີ້ບ່າວຫຼັງກັບອັນບ່າວເທັກເນາະ ພາກັນມາກິນກ໋ວຍຕຽວຢູ່ນີ້ເນາະ. ຊື່ຮ້ານກ໋ວຍຕຽວແມ່ນ ອັນນີ້ອ່ານວ່າຈັ່ງໃດເນາະນີ້? ກຳກິນລອຍຟ້ານີ້ບໍ່? ຍິນດີຕ້ອນຮັບນະ ຮ້ານກ໋ວຍຕຽວ. ຂະໜົມຕອນລູກອະ. ດຽວມາເບິ່ງຮ້ານຂາຍຂະໜົມເນາະ ຮ້ານຂາຍຂະໜົມ ຂະໜົມໄທ. ໂອ້ ນີ້ຂະໜົມນີ້ ອັນນີ້ຂະໜົມເຮັດເອງວະນີ້? ນີ້ 10 ບາດນີ້ນະ. ເປັນກ້ວຍຕິ ແມ່ນຫຍັງນີ້? ເປັນມັນ. ເອີ ມັນຝຣັ່ງຫັ້ນຕິ? ເອີ. ແປກມື້ໃດກັນຊື້ໄປບໍ່ໄດ້ກິນເລີຍ. 55 ບາດ. ໂອ້ ໄດ້ເງິນທອນແລ້ວເນາະນີ້ ບ່າວຫຼັງໄດ້ເງິນທອນແລ້ວ ທອນ 55 ບາດນີ້. ອັນນີ້ແມ່ນ 5 ບາດເນາະ ຫຼຽນ 5 ບາດ. ໂອ້ ກ້ອງມືດເລີຍ. ຊິພາກັນກັບກ່ອນ. ນີ້ທຸກຄົນ ຂອບຄຸນ ຂອບຄຸນ. ມື້ໜ້າໄດ້ມາກໍຊິມາຫຼິ້ນມາຢ້ຽມຢາມໃໝ່. ໂດຍ ໂດຍ. ນີ້ເມື່ອກີ້ເອື້ອຍລາວກໍຕິດຕາມຊ່ອງບ່າວຫຼັງເນາະ. ບໍ່ແມ່ນບ່າວຫຼັງລະ ເອື້ອຍລາວບ່າວຫຼັງລະ ຂຽນໜັງສືບໍ່ຖືກເນາະ. ບ່າວຫຼັງອາບນ້ຳໃຫ້ສາວ. ມື້ໜ້າໄດ້ມາກໍຊິມາແວ່ຫຼິ້ນນຳຕື່ມອີກ. ພາໝູ່ພາຄູ່ມາອຸດໜູນກ໋ວຍຕຽວ. ກັບກັນເດີ. ຄັບ ໄປທາງປອດໄພ. ໂດຍ. ໄປທາງນີ້ກໍໄດ້ນີ້. ທາງນີ້ນະ. ໄປນີ້ແລ້ວກໍຄືນນັ້ນ. ອໍ ໄປທາງໃດດີ ໄປທາງນີ້ບໍ່? ປ່ຽນທາງບໍ່? ໄປທາງນີ້ກະ ມັນເດີນສະບາຍໜ້ອຍ. ໄກນຳທ່ຽວໄປຢູ່ຫຼັກລີພຸ້ນເນາະ. ໂອ້ ນີ້ໄປທາງໃດ? ໂດຍ ຂອບໃຈອ້າຍໄປກ່ອນ. ກັບກັນເດີ. ໂດຍ ເອົາ ຂອບໃຈຫຼາຍໆ.